ພີ່ນ້ອງ ຖອກລະ 100. ສຸດຍອດ ຖ່ານແປດກູບ. ສະບາຍດີທຸກຄົນເນາະ, ມື້ນີ້ຊິພາທຸກຄົນໄປຫຼິ້ນ ຫຼືວ່າໄປທ່ຽວຊົມວັດ ວັດປ່າເຫຼັກໄຫຼຢູ່ເມືອງຫາດຊາຍຟອງເນາະ, ເມືອງຫາດຊາຍຟອງ ຫຼືວ່າບ້ານຫາດຊາຍຟອງເໜືອ. ໂອເຄ ຫ່າງຈາກບ່ອນທີ່ເຮົາພັກຢູ່ດົງຄຳຊ້າງມານີ້ກໍປະມານ 20 ນາທີ ຂີ່ລົດຈັກໄປເນາະ, 20 ນາທີເຖິງ 30 ນາທີເນາະ, ເພາະວ່າເປັນເສັ້ນທາງດີ ເສັ້ນທາງດີ ທາງຄອນກຣີດມານີ້. ມື້ນີ້ເຮົາໄປຕິດຕາມໄປນຳກັນວ່າ ມື້ນີ້ຄົນບໍ່ຫຼາຍປານໃດ ເພາະວ່າມັນເປັນມື້ວັນສຸກເນາະ, ຖ້າວ່າເປັນມື້ວັນເສົາອາທິດ ຄົນກໍຈະຫຼາຍນະ. ເປັນແນວໃດ ເຮົາໄປຕິດຕາມໄປນຳກັນທຸກຄົນເນາະ, ໄປທຳບຸນທຳທານນຳກັນພີ່ນ້ອງເອີຍ. ແລ້ວທຸກຄົນ ຊິພາທຸກຄົນຍ່າງໄປໃນເນາະ ແລ້ວຊິຍ່າງເຂົ້າໄປເບິ່ງຢູ່ໃນ ເບິ່ງຄຸນຍາຍຂາຍປີ້ງໝາກກ້ວຍນະ. ໂອ້ ປາສາດສູງ ສູງຂະໜາດທຸກຄົນ. ດຽວຊິພາໄປຍ່າງເບິ່ງທາງນັ້ນ ມາທາງນີ້ ມາທາງນີ້. ກະລຸນາແລ່ນຊ້າໆ. ໂອເຄ ດີເຢັນດີທຸກຄົນ. ເຮົາມາເບິ່ງຕົ້ນໄມ້ຕົ້ນຕອກ ໂອ້ ບັກຫຼາຍໆ ເປັນບ່ອນທີ່ພັກເຊົາ ແລ້ວກະພັກຜ່ອນຢ່ອນອາລົມ. ໂອເຄ ໂອ້ ງາມໆ ພີ່ນ້ອງ. ມື້ນີ້ຄົນບໍ່ຫຼາຍ ເພາະວ່າມັນເປັນມື້ວັນສຸກ ຍັງບໍ່ແມ່ນມື້ພັກຜ່ອນເດ້. ຖ້າເປັນມື້ພັກຜ່ອນນະ ຄົນຫຼາຍໆ. ໂອ້ ຄັກໆ ພີ່ນ້ອງ. ເອົາ ອັນນີ້ເຂົາເຈົ້າບໍ່ໄດ້ອັນນັ້ນ ເຂົາເຈົ້າເອົາດິນຊາຍມາໃສ່ ເອົາດິນໃສ່ເດ້. ເອົາອັນນີ້ມາໃສ່ຊື່ໆ. ອັນນີ້ຈະເປັນເສັ້ນທາງຍ່າງເຂົ້າໄປໃນວັດ ຫຼືວ່າເຂົ້າໄປໃນອັນນະ ບ່ອນເຈົ້າເຮັດອັນນະ ອົງພະຍານາກຢູ່. ອໍ ຈັກບໍ່ຮູ້ ງາມໆ ພຸ້ນ. ເບິ່ງອ້ອມຂອບໂຕນີ້ ໂອ້ ລົມພັດເຢັນດີ ເບິ່ງສວນໝາກພ້າວ. ເບິ່ງຫິວນ້ຳທຸກຄົນ. ໂອ້ ໄກເຕີບ. ນີ້ເຂົ້ານີ້ ເຂົ້ານີ້ ເຂົ້າບ່ອນນີ້. ຮະ ກັບປູ່ທວດພັນປີ. ນີ້ທຸກຄົນ ມາທຸກຄົນ. ມາເບິ່ງອີ່ນີ້ ໂອ້ ສວຍສົດງົດງາມ ພີ່ນ້ອງເອີຍ ງາມອີ່ຫຼີ. ນີ້ ອັນນີ້ເປັນປູ່ພະຍານາກເນາະ ແລ້ວກະບ່ອນນັ້ນເປັນນ້ຳຕົກ ໂອ້ ບັກສູງໆ ທຸກຄົນ ງາມ ງາມອີ່ຫຼີນະ. ຢູ່ນີ້ແຫຼະ ແລ້ວຊິເອົານ້ຳໄປຖວາຍເນາະ ຢູ່ໃນຄູບາຢູ່ວັດນີ້ເນາະ. ບັດນີ້ເຮົາຈະໄປກາບຫຼວງປູ່ ຫຼວງປູ່ ຂໍພອນນຳຫຼວງປູ່ນາຄາເນາະ. ເອີ ມາເບິ່ງກັນນີ້ ໄປ ໄປທຸກຄົນ ໄປເບິ່ງນ້ຳຕົກ ຈັບແລ້ວ. ພຸດໂທ ກຳມະ ທຳໂມ ກຳມະ ຍຸຕິ.